ຮະ? ກິນເບິ່ງດູ ຊີມແລ້ວ ສາວເສີດເຮັດເປັນໃດ? ໂອ້ຍ ຄັກ ສີມືລາວ ໄປຊະວ່າຄັກ ຄັກບໍ່? ເປັນຈັ່ງໃດສີມືລາວ? ເຈົ້າໄດ້ກິນເຈົ້າຍ້ອງແມ່ນ. ເປັນໃດລົດຊາດ? ຮະ? ແຊບຄືເກົ່າ. ແຊບຄືເກົ່າ ແບບໃດ? ເປັນຈັ່ງໃດແຊບຄືເກົ່າ? ແຊບສ່ຳໃດແຊບຄືເກົ່າ? ອັນໃດ? ອັນໃດ ແຊບຄືລຸງໄງ. ເປັນຈັ່ງໃດກິນເຂົ້າກັບຜູ້ບ່າວແຊບບໍ່? ກິນກັບຜູ້ບ່າວເກົ່າແຊບບໍ່? ກໍແຊບ. ແຊບ. ກິນໂລດ. ຄັນບໍ່ໄດ້ເອື້ອຍຢາກຕິດຕໍ່ນ້ອງກໍຊິໄດ້ບໍ່? ກິນໃຫ້ອີ່ມໂລດ. ກິນໃຫ້ອີ່ມໂລດ ໄດ້ກິນໃຫ້ອີ່ມໂລດ. ໃຫ້ເຈົ້າຖາມເບິ່ງໃຫ້ເຮົາຢູ່ ຕິດຕໍ່ໃຫ້ແດ່. ສຸກເຮັດແນວໃດ? ໄປວ່າງເພິ່ນມາເຮືອນບ່າວລື ເຫັນກັບເຮົາ ສຸກຫົວເຮົາໂລດ. ປາໂຕ ພີ່ນ້ອງເອີຍ ສາວເສີດແກງໜໍ່ໄມ້ສູ່ຕູ້ມີກິນ ລອງກິນ ເອົາຊີມເບິ່ງດູ. ຫຼານກັບປ້າ ນີ້ເປັນປ້າເພິ່ນ ພີ່ນ້ອງ ຜູ້ບ່າວຜູ້ສາວເກົ່າ ຕູ້ມີເປັນປ້ານີ້ ອັນນີ້ກໍຄືຫຼານຂອງເພິ່ນເດີພີ່ນ້ອງເດີ ຄືສາວເສີດເດີພີ່ນ້ອງ. ປ້າກັບຫຼານນີ້ບໍ່ມີໃຜມີຜົວ ມີແຕ່ຄົນໂສດໂດຍສອງຄົນ. ຫັ້ນເຂົ້າກິນນະ ເຂົ້າລາວກໍໄດ້. ເປີດດູເຂົ້າຜູ້ສາວຂາວຢູ່ບໍ່? ອໍ ເຮົານັ້ນ ຂາວບໍ່ເຂົ້າລາວ? ກິນມາຕັ້ງແຕ່ດອງພຸ້ນອີ່ມແລ້ວ. ເບິ່ງດູເຂົ້າລາວຂາວຄັກ ໝົດບໍ່ນະ? ນັ່ງງາມໆນະເຮີ້ຍ ອັນນະ ນັ່ງເປັນໝູ່ຈັກໜ້ອຍ. ໝົດຂຶ້ນເຮືອນ. ອາຫານເຕ້ຍສ່ຽວທອງລາວ ປີ້ງຊີ້ນ ປີ້ງຊີ້ນ. ແລ້ວກໍ ເຮັດແນວໃດ? ໃສ່ມັນລາວກັບປີ້ງກ່ຽວໆ ໃສ່ມາຫີບມາຊອຍສູ່ສ່ຽວກິນ. ຄັກບໍ່? ສຸດຍອດແລ້ວເນາະ. ສຸດຍອດ. ຄືບໍ່ຫຍິບເມືອແດ່ ຢາກນັ້ນ. ອາຍເຂົາ ເນາະ ກິນໄປສັງ ກິນໃສ່ທ້ອງແລ້ວກໍຢ່າແຫຼະ ເຫັນແຕ່ໝູ່ແລ້ວຊອກເສັ້ນຖົງຢອກຖົງຢາງ. ພໍ່ ທັງຫຼານ ທັງຫຼານ ຂອງເຂົາ ປ້າກັບຫຼານ ພີ່ນ້ອງເອີຍ. ມັນບໍ່ໄດ້ປະເຮົາຈັກເທື່ອ ສອງຄົນ ສ່ຽວອັນນັ້ນນະ ດອງເຮົາກໍບຸນ ເຂົາກໍໄປເຮືອນໃກ້ໆກັນໝົດຫັ້ນ. ຢ່າເວົ້າກ່ອນ ຢຸດກ່ອນ ຊີມເບິ່ງ ກິນເບິ່ງດູ. ຮະ? ກິນເບິ່ງດູ. ຊີມແລ້ວ ສາວເສີດເຮັດເປັນໃດ? ໂອ້ຍ ຄັກ ສີມືລາວ ໄປຊະວ່າຄັກ. ຄັກບໍ່? ເປັນຈັ່ງໃດສີມືລາວ? ເຈົ້າໄດ້ກິນເຈົ້າຍ້ອງແມ່ນ. ເປັນໃດລົດຊາດ? ຮະ? ແຊບຄືເກົ່າ. ແຊບຄືເກົ່າ ແບບໃດ? ເປັນຈັ່ງໃດແຊບຄືເກົ່າ? ແຊບສ່ຳໃດແຊບຄືເກົ່າ? ອັນໃດ? ອັນໃດ ແຊບຄືລຸງໄງ. ເປັນຈັ່ງໃດກິນເຂົ້າກັບຜູ້ບ່າວແຊບບໍ່? ກິນກັບຜູ້ບ່າວເກົ່າແຊບບໍ່? ກໍແຊບ. ແຊບ. ກິນໂລດ. ຄັນບໍ່ໄດ້ເອື້ອຍຢາກຕິດຕໍ່ນ້ອງກໍຊິໄດ້ບໍ່? ກິນໃຫ້ອີ່ມໂລດ. ກິນໃຫ້ອີ່ມໂລດ ໄດ້ກິນໃຫ້ອີ່ມໂລດ. ໃຫ້ເຈົ້າຖາມເບິ່ງໃຫ້ເຮົາຢູ່ ຕິດຕໍ່ໃຫ້ແດ່. ອັນຊ່ຳເຮົານີ້ລາວຊິເອົາໄດ້ບໍ່ ເຮັດລູກເຮັດ ເບິ່ງຂ້ອຍລອງຊີມເບິ່ງ. ໄດ້ ໄດ້ແຕ່ເຈົ້າ ບາງລາງເທື່ອລາວເປັນເຈົ້າຂອງ ລາວວ່າບໍ່ໄດ້ເດ້ ລາຄາ ຄ່າເຈົ້າໄດ້ ໄດ້ບໍ່? ເວົ້າເບິ່ງດູ. ແຊບພີ່ນ້ອງເອີຍ. ເປັນໄປທາງບໍ່ໄດ້. ແຊບອີ່ຫຼີ ເພາະວ່າຕູ້ມີວ່າແຊບ ແຊບ. ເຮົາຢາກເວົ້າໃຫ້ມັນແຈ້ງວ່າ ເວົ້ານຳກັນໃຫ້ມັນແຈ້ງ. ເວົ້າໄປໄດ້ໃຫ້ມັນແຈ້ງວ່າ ເວົ້າມາ ແຈ້ງແບບໃດ? ໄປຖາມແລ້ວ ໄປຖາມເຂົາ ຖາມມັນລະຫວ່າງສອງຄົນ. ຢາກຕິດຕໍ່ຕໍ່ເນື່ອງມັນກໍ ລູກກັບຫຼານກັບອັນນີ້ເຈົ້າ ແລະເອື້ອຍນ້ອງເຈົ້າ. ຄັນແຕ່ວ່າ ຄັນວ່າມີຜູ້ມາພັງລັກປັກຕຸຍແລ້ວ ຂ້ອຍກໍບໍ່ກ້າຫັ້ນນະ. ບໍ່ມີ. ເຈົ້ານີ້ຕົກລົງວ່າບໍ່ເອົາຜົວ ຫຼືວ່າຊິເອົາເຈົ້ານີ້? ເຫັນບໍ່ແມ່ນ້ອຍ ຂ້ອຍອາໄສ ເຖົ້າກໍແລ້ວຢາກເອົາເປັນໝູ່ເປັນຄູ່ ອາໄສເຈົ້າເປັນຫູເປັນຕາ ເຈົ້າຜູ້ຢູ່ໃກ້. ລາວບໍ່ໄດ້ເວົ້າວ່າເຈົ້າເຖົ້າ ເຈົ້າວ່າລາວເວົ້າວ່າເຈົ້າຍັງງາມ ຍັງຫຼໍ່ຄືເກົ່າ ຍັງງາມຍັງຫຼໍ່ ພ້ອມລະບໍ່? ງາມນີ້ໃຊ່ ເຈົ້າມີແຕ່ວ່າ ໂອ້ຍ ຂ້ອຍຫົວຫງອກ ນົກກະທົວມັນກໍຫງອກ ແລ້ວເຫັນມັນຍອມ ເຈົ້າຄິດແນວນັ້ນ ເຈົ້າຊິໄປອ່ານຕ່ຳໄໝ? ຢ່າໄປດູຖູກຕົວເອງເນາະ. ໂອ້ຍ ດູຖູກຕົວເອງແລ້ວມັນບໍ່ດີ. ໄກ່ນັ້ນ ຂ້ອຍກໍຍັງເວົ້າຫຼາຍເທື່ອແລ້ວ ເຈົ້າງາມຍ້ອນຂົນ ຄົນງາມຍ້ອນແຕ່ງ. ເຈົ້າບໍ່ໄດ້ແຕ່ງ ເອົາຫຍັງງາມ? ເວົ້າກໍແມ່ນຢູ່ ເວົ້າ ເຂົາແປ້ງບໍ່ເຂົ້າໜ້າ. ເຈົ້າເວົ້າເນາະ ໃສ່ພະຍາໃສ່ເພິ່ນແດ່ນະ ຈັກຄຳ. ມັນກໍເລີຍເປັນດຳເປັນແດງໄປເດ້. ໃສ່ພະຍາໃສ່ເພິ່ນແດ່ຈັກຄຳ. ຄັນຫູຄັນຕາໄປເດ້. ມັນເປັນແນວນັ້ນເດ້. ຂ້ອຍຈັ່ງເວົ້າຕຳຈັກຕຳຈ້ອຍນຳເຈົ້າ. ບໍ່ໄດ້ເປັນລູກເປັນເມຍກໍຢ່າ ເຮົາເປັນເອື້ອຍເປັນນ້ອງກັນ ລາງເທື່ອເຮົາໄປຫາມາແວ່ ເຮົາມີຂອງຝາກເຮົາກໍເອົາມາໃຫ້. ເຮົາມັນບໍ່ໜຽວກະດັກກະດໍດອກເຮົານັ້ນ ນະ ບໍ່ແມ່ນເວົ້າຂີ້ຄຸຍ. ຂ້ອຍໄປຫາແຕ່ລະຄົນນີ້ ຄັນມັນເວົ້ານຸກ ຮ້ອງດີທະນີຮ້ອງມ່ວນ ເວົ້າມັນຖືກຕ້ອງປອງດອງກັນ ມີເງິນຂ້ອຍກໍໃຫ້. ກິນໃຫ້ອີ່ມເຂົ້າຫັ້ນ. ບໍ່ແມ່ນວ່າເມົາແກງໜໍ່ໄມ້ດອກ. ເມົາແກງໜໍ່ໄມ້ດອກ ບໍ່ແມ່ນເມົາດອກ ເພິ່ນວ່າກິນ ໃຫ້ກິນເຂົ້າ ເຈົ້າບໍ່ບອກ ປະວ່າ ເຈົ້າກໍກິນຕົກກິນຕາຍນຳຂ້ອຍຢູ່ເນາະ ວ່າຢ້ານແຕ່ບໍ່ອີ່ມ ບໍ່ໄດ້ໂຕ້ຍພີມີພະຍາເນາະ ແມ່ນ້ອຍເນາະ ຂອບໃຈເດີ ຂອບຄຸນມາກໆ. ກິນໃຫ້ອີ່ມເດີ ຈັກໜ້ອຍປະວ່າ ເອົາກິນເດີເສີດ ກິນໂລດ. ງາມຢູ່ບໍ່ສາວເສີດ? ເຫັນຜູ້ບ່າວມາແລ້ວອີ່ມຊັ້ນບໍ່? ຜູ້ບ່າວ ໃສ່ຜູ້ບ່າວລະ? ອ້າວ ກໍເລີຍເຫັນເຮົາກໍຍັງເວົ້ານຳຢູ່ເດ້. ຜູ້ບ່າວ ເຈົ້າຊິວ່າຜູ້ສາວບໍ່ແມ່ນຜູ້ຍິງເດ້. ມັນບໍ່ແມ່ນຜູ້ບ່າວ. ກໍບໍ່ແມ່ນຜູ້ບ່າວ. ຜົວເຂົາບໍ່? ຜົວເຂົາ ແຕ່ຜູ້ບ່າວຂ້ອຍ. ຜົວເຂົາ ຜູ້ບ່າວຂ້ອຍ. ແມ່ນຜົວໃຜແລ້ວ ຫຼຽວເບິ່ງ ຈະຜົວໃຜແລ້ວບໍ່? ຢາກຄືບໍ່ເຫັນເມຍ ເຈົ້າກໍຫານເວົ້າເນາະ. ແນ່ເນາະ ເຈົ້າບໍ່ໄດ້ຢູ່ນຳກັນກໍວ່າຜົວເຂົາ ແລ້ວຄັນຢູ່ນຳກັນກໍຜົວຂ້ອຍ. ໂອ້ ເຈົ້າເວົ້າແບບຊີ້ບໍ່? ລາວເວົ້າແບບນັ້ນນະ. ຈະເອົາກັນຈັ່ງໃດ ຢູ່ນຳກັນຈັ່ງໃດ ຄົນບໍ່ໄດ້ຂໍບໍ່ໄດ້ແຕ່ງ ໃຫ້ເອົາມາເອົານຳກັນ ຢູ່ນຳກັນເນາະ. ກັບຜົວເຂົາ ຜູ້ບ່າວຂ້ອຍ. ເອີ້ນແມ່ຈັນນວນນະ ກິນແກງໜໍ່ໄມ້ ເອີ້ນແມ່ຈັນນະ. ນັ້ນແມ່ເຖົ້າ ກັບຜົວເຂົາ ອັນນັ້ນຜູ້ບ່າວຂ້ອຍ. ເຈົ້ານະເຮີ້ຍ ຢ່າແລ້ວກິນ. ໃຊ່ ຄືບໍ່ໄດ້ເຜັດ. ນີ້ກໍເມຍເພິ່ນກໍມີ ຫັ້ນມາເຈົ້າຂ້ອຍກັບຜູ້ບ່າວຂ້ອຍ ຄັນເອົາຂ້ອຍກັບຜົວຂ້ອຍ. ເຈົ້າ ເຈົ້າ ໃຫ້ເຂົາເວົ້າແນວໃດກະ ລາວເວົ້າເຮັດຫົວເພິ່ນລະບາດ ເຮົາຊິເວົ້າໄປວ່າໃດ. ສອງຄົນນີ້ມີແຕ່ເວົ້າແບບຊີ້ຄືກັນໝົດ ຫຼານກັບ ປ້າກັບຫຼານ. ເວົ້າກັນນີ້ແຫຼະແມ່ນບໍ່? ເຈົ້າກໍບໍ່ມີຜົວ ຂ້ອຍກໍບໍ່ມີເມຍ ຄັນວ່າເວົ້ານຳເມຍເຂົາ ພ້ອມກໍບໍ່ມີຜົວມີເມຍ ແລ້ວກໍຜູ້ສາວ ບາດນີ້ກໍບໍ່ໄດ້ມີແລ້ວ ກໍຜູ້ສາວ. ເຮົາກໍບໍ່ຫານເວົ້າ ເວົ້າແນວອື່ນນະ ວ່າອັນເວົ້າ ອັນນີ້ເຮົາເວົ້າຫຍອກເວົ້າໃຍ ກໍບໍ່ມີຄວາມຜິດຫຍັງລະຫວາ. ອ້າວ ຊິຜິດຫຍັງ ບໍ່ໄດ້ມີລູກມີຜົວ ມີແຕ່ລູກ ປາກເວົ້າຊື່ໆ. ທະຍ່ອຍຄືບໍ່ມາກິນແກງໜໍ່ໄມ້? ປາກເວົ້າ ມືບໍ່ໄດ້ເຖິງກໍຊິໄດ້ລະຫວາ. ໄດ້ ຄັນເວົ້າຄຸເວົ້າຄວາ ເຮົາກໍບໍ່ມັກເລີຍເນາະ ວ່າພະໂລພະງານກັນອັນນັ້ນນະ. ມັນເປັນຄວາມບໍ່ງາມ. ເປັນຈັ່ງໃດ ເຫັນຜູ້ບ່າວແລ້ວກິນອີ່ມໄວແທ້ ອັນນີ້ກໍໄດ້. ໂອ້ຍ ລາວບໍ່ຢາກກິນ ປາກເຊີຍຢູ່. ປາດໂທ້ ກິນນຳກັນຈົນອີ່ມເຖົ້າ ບໍ່ຊ່າງໄປເວົ້າແບບນັ້ນເນາະ. ເຫັນວ່າກໍໄດ້ ແລ້ວເວົ້າ ເຮົາກໍກິນນຳຈົນເບິດເທົ່າໃດທ່ອນແລ້ວ. ເທົ່າໃດ? ເຂົ້າລາວ ກິນສອງບ່ວງ ເຂົ້ານະ ເຮົາກໍກິນນຳ ເຂົ້າກໍປັນໜຶ່ງຂຶ້ນ. ໂອ້ຍ ເຮົາ ເພິ່ນກິນແຕ່ນ້ຳໃຈ ເພິ່ນກິນນ້ຳໃຈ ເພິ່ນກໍອີ່ມ. ເຈົ້າ ອີ່ມແລ້ວເຫັນຜູ້ສາວ ຄັນບໍ່ເຫັນ ມື້ອື່ນກໍໄປນັ່ງ ແມ່ນບໍ່? ຄັນບໍ່ພໍ້ຜູ້ສາວເດກໍ ໂອ້ຍ ຄອຍລົງທາງສວນ. ຊິບອກໃຫ້ບາດນີ້ ຄັນເຫັນຜູ້ສາວໂດຍໃຊ້ແລ້ວ ເອົາຖືບເຂົ້າໄປ ອັນນັ້ນ ໝໍ້ເຂົ້າໄປໜຶ້ງເຜົາຢູ່ໃນຫັ້ນ ແລ້ວອີ່ມໂລດ. ກໍບໍ່ວ່າເຖິງຂັ້ນນັ້ນດອກ ເຈົ້າກໍເວົ້າເຫຼືອເຊື່ອໂພດດອກ. ອ້າວ ເຮັດໄດ້ຈັ່ງ ເຫັນໜ້າຜູ້ສາວກໍຕື່ນເຕັ້ນ. ໂຕ້ ບໍ່ ບໍ່ມັກກໍເວົ້າກັນຫຼິ້ນກັນຫົວກໍດີແລ້ວຫວາ ຄົນເຮົາເນາະ ເວົ້ານົວຫົວມ່ວນນຳກັນ. ສອງຄົນນີ້ໃຜງາມນີ້ ສອງຄົນນີ້? ມັນລົດຈັກສ່ຳກັນ ສ່ຳກັນເບິ່ງນັ້ນລະຫວາ. ເພາະບໍ່ສ່ຳກັນ ເວົ້າວ່າຜູ້ນີ້ຕ່ຳຜູ້ນັ້ນສູງໃດ ຄືກັນບໍ່? ຄືກັນ. ເບິ່ງນາຍງາມ. ບໍ່ແມ່ນຊິໄປເວົ້າແບບນີ້ແບບນັ້ນ ໂອ້ຍ ອັນນັ້ນຄົນຮຽນບໍ່ຈົບ ອັນນັ້ນນະ. ກໍຄືກັນນັ້ນແຫຼະ ລາວກໍ ອັນນີ້ງາມໄປວັດໜຶ່ງ ອັນນີ້ກໍງາມໄປແບບໜຶ່ງ. ຄົນຄືກັນຫັ້ນແຫຼະ ລາວກັບຄົນຄືກັນກັບເຮົາ ງາມໄປຄົນລະແບບບໍ? ຄົນລະແບບ ຕ່າງແຕ່ຜູ້ໜຶ່ງນັ້ນຕ່ຳ ຜູ້ໜຶ່ງສູງ. ມາສູງຕ່ຳສ່ຳກັນຫັ້ນແລ້ວ. ບໍ່ໄດ້ຕິວ່າ ໂອ້ຍ ຂາວບໍ່ ໃຜສູງກວ່າຊຸມເຈົ້າສອງຄົນ? ບໍ່ໄດ້ຕິ ຂ້ອຍສ່ຳກັນ. ປ້ານ້ອຍບໍ່ສູງກວ່າ? ບໍ່ແມ່ນເຮົາຊິ ບໍ່ ປ້ານ້ອຍ ຄືອັນ ເຈົ້າບໍ່ເອົາເລີຍວ່າຜົວ ແລ້ວຕອນນັ້ນວ່າຢາກເອົາ ຢ່າເລີຍວ່າ ຫຼືຢາກໄດ້ຢູ່? ກໍຢ່າມັນ ເຮົາບໍ່ຕິດອກອັນນັ້ນ. ດຽວຢາກເອົາ ດຽວບໍ່ເອົາ ຈັກຈັ່ງໃດ ຊຸມເຮົາລະບໍ່ຈັກແນວຊິເວົ້າ. ແຕ່ວ່າຄ່າດອງລາວແພງນັ້ນແຫຼະ. ຄ່າດອງໃຜອີກແພງ? ຂອງເຈົ້າແຫຼະ ແພງ. ລາວບໍ່ແພງນະ ລາວວ່າ 10 ລ້ານ. ລາວວ່າ 10 ລ້ານ. ອ້ ຄືພໍຟັງເນາະ ພໍຟັງ. ໂອ້ ມັນກໍເອົາໄດ້ແລ້ວ 10 ລ້ານນີ້ ເອົາໂລດ ຈັກວ່າ. ແນວເງິນເນາະ ແທ້ຢູ່ໃນຖົງເຂົາ ຈັກວ່າເປັນຫໍ່ ບໍ່ກໍໃຜຊິຮູ້. ເບິ່ງ ຂ້ອຍກວດເບິ່ງເປັນຫໍ່ ກວດໂລດ ກວດກໍບໍ່ມີແລ້ວເຖົ້ານີ້ ມີແຕ່ຫໍ່ຢານີ້ແຫຼະນີ້ນະ. ອາ ເຈົ້າເຮົາເວົ້າວ່າເງິນນີ້ຢູ່ໃນຖົງກໍ ຢູ່ເຮືອນພຸ້ນແຫຼະຕິ. ມັນກໍຢູ່ເຮືອນຢູ່ຊານ ເອົາໄວ້ໃຫ້ໄປຈັງຢູ່ເຮືອນ ເອົາໄວ້ໃຫ້ໃຜ? ອະໄລ ກໍໄວ້ໃຫ້ຂ້ອຍ ຍັນເບິ່ງໂດດນ້ຳ ຍັນ ເຂົາບໍ່ເອົາໄປ ຍັນໃຫ້ຜູ້ສາວແນະນຳໃຫ້ ບໍ່ ນາງກະເຈົ້າບໍ່ເອົາໄປ. ຍິນນ້ຳໃຫ້ສຸດບໍ່ ຍັນໃຫ້ຊາວເສີດ ໃສ່ນີ້ໃສ່ນັ້ນໄດ້ບໍ່? ທັງເອົາໄວ້ໃນຂີ້ດິນ ຢ້ານວ່າເຮົາໃສ່ສະໜີ ບໍ່ແມ່ນເດ້. ບໍ່ ເຮົາຮັກແພງລາວ ທັງເອົາໄວ້ໃນດິນບໍ່? ກິນແດ່ ແລ້ວຍັນໃຫ້ຂ້ອຍ ບໍ່ ມີບ່ອນມ້ຽນເຊື່ອງ ກິນແດ່. ໂອ້ຍ ປະດີຫາບບໍ່ໝົດແລ້ວ. ກິນເບິ່ງດູ ເປັນໃດນ້ຳ. ເຂົາລັກເທື່ອໜຶ່ງແລ້ວ ເອີ ກິນອີກ ຂອງຂ້ອຍນັ້ນ ເຂົາລັກເທື່ອໜຶ່ງແລ້ວຂອງຂ້ອຍນະ. ຂອງຫຍັງ? ປາ ໂຕ ຂອງເງິນນະ ແມ່ນເຈົ້າຂອງນີ້ ຄືເມື່ອຍໆດອກເອີຍ. ເປັນຈັ່ງໃດ? ມັນມີຄົບເບິດເຄື່ອງຂ້ອຍ ມີຮອດໜໍ່ ມີຮອດເງິນກີບເກົ່າ ມີຮອດ ມີແລ້ວໄປໃຫ້ຄົນອື່ນເອົາໄປແລ້ວ. ພະເຫຼັກໄຫຼບໍ່ ຫຼືວ່າແຂ້ວໝູຕັນ ເອົາເຖົ້າຕາດຽວ ຄົບເບິດ ເຂົາລັກເສັດ. ອັນນີ້ເງິນເຂົາບໍ່ລັກ. ຮະ? ເອົາເງິນເຂົາບໍ່ລັກ. ວ່າດີແລ້ວ ວ່າດີແລ້ວ ທະນາຄານ ໃຜນີ້? ຮະ? ເອົາໄວ້ດີແລ້ວ ເອົາໄວ້ຕີນໃສ? ຢູ່ທະນາຄານ ເອົາໄວ້ໃຫ້ນຳເມຍບໍ່? ໃນເຮືອນພຸ້ນແຫຼະ ໃຜຊິ ເຮົາບໍ່ໄດ້ຝາກນຳໃຜ ເຮົາໄວ້ເຮືອນນະ. ໂອ້ ເອົາໄວ້ໃນເຮືອນ ບໍ່ໄດ້ ມັນຄ້າງແລ້ວ. ໂອ້ຍ ວ່າຄົນອື່ນລັກ ບໍ່ແມ່ນລູກຕົວເອງລັກ ກໍໃຜຊິຈັກລັກໄດ້ລະ. ລູກໃນໃສຊິມີລູກ? ເອີ ແນວວ່າລາວບໍ່ມີ. ບໍ່ມີລູກ ລາວໄປມາແລ້ວ. ອ້າວ ເຂົາເມືອເຮືອນຜົວເຂົາກໍເອົາ ເຂົາມາເອົາໃນພໍ່ເຖົ້າຢູ່ຫົວໃຈ. ກໍບໍ່ຮູ້ແລ້ວ ຄືວ່າແລ້ວ ຄື ເຂົາເອົາໄດ້ເງິນນັ້ນແຫຼະ ເຂົາສັ່ງອີ່ພໍ່ບັດນີ້ ບັດນີ້ແພງພໍ່ແພງແມ່. ແມ່ນ ເຂົາເອົາໄດ້ເງິນນັ້ນລະນັ້ນ ເຂົາລັກໄດ້ເງິນນັ້ນ ບັດນີ້ລະກໍແມ່ເຂົາກໍສັ່ງພໍ່ລູກເຂົາກໍ ເປັນໃດປ້ານ້ອຍ ເຮັດສະລະແງງຢູ່ ແມ່ນ ເຂົາມາເອົາ ບໍ່ ເຮັດເຈົ້າ ມັກຜູ້ບ່າວແຮງບໍ່ ເຮັດສະລະແງງຢູ່. ແມ່ນ້ອຍ ເອີ ລາວນ້ອຍໃຈ ລາວບໍ່ຍັນນ້ຳໃຫ້ລາວກິນ. ເອີ ໂອ້ ຂ້ອຍກິນແຫຼະ ຂ້ອຍບໍ່ໄດ້ກິນນ້ຳ. ໂອ້ຍ ກິນ ນ້ອຍໆ ຂ້ອຍແດ່ ບໍ່ໄດ້ຊາດນີ້ກໍຊາດໜ້າເຮົາຄົບກັນອີກ ເຮົານະ. ເຮີ້ຍ ເອີ ເຮົາກໍປາດຖະໜາຢູ່ ເຊັ່ນນີ້ກໍເປັນພີ່ເປັນນ້ອງກ່ອນ ເຂົາບໍ່ໄດ້ຊາດນີ້ເນາະ. ມີວຽກມີງານກໍບໍ່ປວດຫົວເຈັບຫົວມື ເຮົາກໍມາຫານະ ເຮົາບໍ່ໄດ້ແມ່ນວ່າ ຄັນເຮົາຮູ້ຫັ້ນນະ. ເອີ ຄົນເຮົາຊິໄປເວົ້ານະເຮີ້ຍ ໄປເວົ້າກວາດໃສ່ຕະເອິກໂຕ ມັນບໍ່ຖືກຕ້ອງແບບນັ້ນນະ. ຕົວນີ້ນ້ຳລ້າງມືບໍ່? ຈົກໄດ້ສະບາຍນີ້ໄດ໋. ຫົວຄັກເລີຍ ຫົວຄັກເລີຍ ໃຫ້ປ້ານ້ອຍອັດໃສ່ກະເປົາ ເວນພັງເລີຍເນາະ. ລາວຫົວຄັກເລີຍປ້ານ້ອຍ ຫົວຄັກເລີຍ. ຈັ່ງວ່າເວົ້າ ຈັ່ງວ່າເຄຍນຳອັນແມ່ນ້ອຍ ຄັນວ່າເຈົ້າບໍ່ມັກເຮົາຕິເຮົາ ເຮົາກໍຢາກໃຫ້ເຈົ້າເວົ້າກັບສາວເສີດນະ ໃຫ້ ຫຼານເຈົ້ານີ້ຕິ ຫຼານ ເວົ້າເອົາເອງ. ໂອ້ຍ ເວົ້າມາເອົາເອງມັນກໍບໍ່ໄດ້ແລ້ວ ເຮົາກໍບໍ່ແມ່ນເຮົາຊິມາຢູ່ໃນນີ້ເບິດມື້ເບິດເວັນ ເຮົາກໍມີເວລາ ເຮົາ ຂ້ອຍກໍບອກເວລາ ລາງເທື່ອລາວມີຜູ້ບ່າວແລ້ວ ມີຜູ້ບ່າວມາແຕ່ໃສ ກໍໃຫ້ຈະບອກເຮົາຊິບອກ ໂອ້ຍ ມັນບໍ່ມີຜູ້ບ່າວ ເນາະ ກໍຍັງ ລາວບໍ່ມີຜູ້ບ່າວ. ອ້າວ ຢ້ານເວົ້າ ເອົາເວົ້າແບບວ່າເວົ້າ ອີເວົ້າບໍ່ຈັງ ເວົ້າແບບວ່າຢ້ານເວົ້າຂາຍໜ້າຂາຍຕາລູກຫຼານເນາະ ມັນບໍ່ມີ. ເອີ ເຈົ້າກໍເລີຍວ່າ ຄັນມີຂ້ອຍກໍວ່າມີ ວ່າປົກອຳງຳເຊື່ອງແລ້ວ ອີ ໄປຊິປົກໄປຈັງໄປຊິເຊື່ອງ. ເອີ ແຕ່ວ່າມີຜູ້ບ່າວມານັ່ງຮຽງຢູ່ ຂ້ອຍກໍບໍ່ຮູ້ ຂ້ອຍກໍຢູ່ດົງນ້ອຍພຸ້ນ. ໂອ້ຍ ຈະໄປຄູ່ມື້ນີ້ບໍ່ເຫັນບໍ່? ຮະ? ເອົາໄປຄູ່ມື້ ຈັ່ງວ່າ ຈັ່ງວ່າເຫັນຂ້ອຍກໍບໍ່ຢາກອອກປາກຂະຍາກສຽງປານໃດແຫຼະ ຢ້ານມັນເວົ້າເຂົາຮ້າຍໃດ ຊິມີ ຂອບມົກຂອບໃຈ ໃຫ້ລ່ຳໃຫ້ລວຍ ບໍ່ໃຫ້ຊົ່ວຈັກເທື່ອເດີ ເສີດເດີ. ເພື່ອນຂ້າງເຈັບໃຫ້ເຈົ້າລະຂ້າງໄດ້ ເພື່ອນຂ້າງໄຂ້ເຈົ້າຂ້າງຮັ່ງຂ້າງມີເດີ ເສີດເດີ ຢູ່ດີມີແຮງ. ພຸ້ນນະ ປໍ ເບິ່ງໂລດລະເວົ້າ ໃຫ້ບຸນໃຫ້ ໃຫ້ບຸນໃຫ້ນະ ໃຫ້ຄັກ. ຈັກແຫຼະ ຈັ່ງວ່າ ຄັນວ່າເອົາເຖົ້າເຈົ້າກໍໄດ້ເຖົ້າ ເອົາໜຸ່ມເອົາໄດ້ໜຸ່ມ. ຄັນເຈົ້າເອົາຜົວເຖົ້າຈະໄດ້ ຄັນສົມມຸດກໍບໍ່ຂຶ້ນສ່ຳກັນກັບເພິ່ນໄດ້ຄ່າສ້າງເຖົ້າເນາະ ໄດ້ຂາຍງາເນາະ. ເອົາເດັກນ້ອຍນະ ເຂົາບໍ່ທະນີຖະໜອມກັບເຮົາ. ແມ່ນ ແມ່ນບໍ່? ຜູ້ລາງຄົນເອົາໄດ້ລູກໜຶ່ງສອງລູກ ໄດ້ຜົວເຖົ້າກໍຊ່ຳໄດ້ລົດວີໂກ້ ພຸ້ນນະ ໄດ້ຜົວໜຸ່ມກໍຊ່ຳໄດ້ລົດຄວາຍລອກຄອກ ພຸ້ນນະ ແລ້ວກໍວ່າ ແລ້ວຈັ່ງວ່າ ໂອ້ ນັ້ນລະວ່າ ເຂົາເປີດເຮືອນເຮືອນໃຄເຮົາ ເຂົາໄປເອົາລູກເມຍໃໝ່ຊະ ໄດ້ຜົວໜຸ່ມຫັ້ນເນາະ ໄປໃສກໍເບິ່ງຕະຫຼອດເລີຍເດ້ ເມຍໃໝ່ຊະກໍແລ້ວເຈົ້າ ມັນໜຸ່ມມັນລອກຄອກ ໄດ້ຜົວເຖົ້າແລ້ວເຂົາຢູ່ໃນເຮືອນບໍ່ໄດ້ໄປໃສເດີ ໄດ້ຜົວເຖົ້າຫ້ອຍລົດວີໂກ້ ໃຊ້ລະມັນບໍ່ຫຼາຍ ມັນໄປບໍ່ໄດ້ ມັນເຕີມບໍ່ພໍນີ້ ໄດ້ຜົວເຖົ້າໄດ້ແຕ່ນັ່ງເຝົ້າເຮືອນບໍ່ ຟັງດູລາວເວົ້າ ລາວເວົ້າໜ້ອຍໆ ເຂົ້າໃຈຫຼາຍໆເດ້ ລາວບໍ່ເປັນ ໃສ່ນ້ຳມັນໜ້ອຍມັນໄປບໍ່ໄດ້ ລາວບໍ່ເປັນຢູ່ແລ້ວ ຂ້ອຍກໍຮູ້ແລ້ວ ເຈົ້າເວົ້າດີນີ້ນະ ເອົາໂຕໜຸ່ມມາດ້ວຍກັນ ຄື ເປັນໄດໂຕໜຸ່ມ ເອົາ ກໍຄວາຍລອກຄອກຫັ້ນເດ້ ອັນແບບວ່າ ມັນໜຸ່ມ ມັນເຊັກຫົວໃຈຕະຫຼອດ ມັນເຊັກຕະຫຼອດ ເຊັກຫົວໃຈຕະຫຼອດໄປ ໄປບໍ່ໄດ້ເດ້ບັດນີ້ ທາງໂນ້ນລະເວົ້າ ບໍ່ ປານຫຍັງເນາະ ລາງເທື່ອອັນລົດເຖົ້າມັນແຮງກວ່າລົດໜຸ່ມເດ້ ມັນແຮງກໍມັນໄປບໍ່ໄດ້ເນາະ ມັນລົດກໍລົດລຸ້ນເກົ່າເນາະ ລຸ້ນເກົ່າ ລົດລຸ້ນເກົ່າມັນແຮງໃດ ແຮງແລ້ວລຸ້ນເກົ່າ ເຄື່ອງມັນດີເນາະ ອາໄຫຼ່ມັນດີ ມັນເຖົ້າແລ້ວ ໂອ້ ໜຸ່ມເນີຫ້ວຍ ມັນໜຸ່ມເຫຼືອເກີນ ມັນໄປໄດ້ ມັນບໍ່ໄດ້ຄິດຫຍັງເລີຍ ລາວເວົ້າງ່າຍຫັ້ນ ແຕ່ວ່າຟັງຍາກ ຟັງເບິ່ງແມ ໃຫ້ໃຜເຄຍ ໜອມ ເຄຍໃຜ ບໍ່ໄປໜ້ອຍ ເຄຍໃຜກໍເຄຍໃນສອງຄົນ ບໍ່ໄດ້ມີຜົວ ບໍ່ໄປໜ້ອຍ ເຈົ້າຊິຕົກລົງຈັ່ງໃດ ຊຸມເຈົ້າສອງຄົນນີ້ຈະຕົກລົງຈັ່ງໃດ ນັ່ງຮຽງຢູ່ນັ້ນ ເຈົ້າຫາ ບໍ່ເອົາບໍ່ ຫຼືຈັ່ງໃດ ເບິ່ງໄປກ່ອນ ຫຼືຈັ່ງໃດ ຮະ ເບິ່ງກ່ອນ ເບິ່ງໄປກ່ອນ ຫຼືວ່າເບິ່ງໄປກ່ອນ ເບິ່ງ ຊິເບິ່ງຈັກເດືອນ ເບິ່ງຫຍັງ ເບິ່ງໂທລະທັດ ຮະ ມີບໍ່ໂທລະທັດເຮືອນ ບໍ່ມີ ເບິ່ງດົນປານໃດ ເບິ່ງນີ້ ຮອດເດືອນ 4 ເດືອນ 5 ເພິ່ນວ່າເບິ່ງນີ້ ຄັນວ່າໃຈເຕັມຮ້ອຍແລ້ວ ບໍ່ຈຳເປັນວ່າຊິໄປຫາເລາະເບິ່ງດອກ ວ່າລະເບິ່ງໄປກ່ອນ ອັນນັ້ນຍັງແມ່ນຄົນໃຈເຕັມຮ້ອຍ ຄັນວ່າເຮົານີ້ຂີ້ຄ້ານເອົາແລ້ວ ລູກຫຼານກໍແກ່ເຄັ່ງແລ້ວກໍຈະປະໃຫ້ຜູ້ອື່ນຊະ ຄັນຈະເວົ້າຂາດຄວາມແລ້ວ ຂ້ອຍກໍບໍ່ຫານໄກຮອດໜ້າບ້ານເຈົ້າ ຄັນວ່າເຮົານີ້ເປັນພີ່ເປັນນ້ອງກັນ ຄັນເຮົາບໍ່ໄດ້ເປັນລູກເປັນຜົວ ເປັນລູກເປັນເມຍ ຂ້ອຍກໍດີໃຈພູມໃຈ ອັນນີ້ບໍ່ແມ່ນເປັນພີ່ເປັນນ້ອງ ໄປຢູ່ ເປັນພີ່ເປັນນ້ອງ ໄປຫາມາແວ່ກິນນ້ຳກິນໃນ ໄດ້ກິນອຶກໜຶ່ງຂ້ອຍກໍມີແຮງ.